ເອົາ ພີ່ນ້ອງເອີຍ ກະຫຼັງຈາກທີ່ບ້ານເສັດສິ້ນເປັນທີ່ຮຽບຮ້ອຍ ກະມີຫຼາຍໆຄົນເພິ່ນວ່າ ເປັນຫຍັງຄືບໍ່ເຮັດປະຕູໄວ້ແດ່ ເພິ່ນວ່າຢ້ານໝາຢ້ານແມວຂຶ້ນໄປເຮືອນຂອງນ້ອງແຕນີ້ແຫຼະ. ດຽວເລື່ອງນີ້ດຽວໃຫ້ເພິ່ນເຮັດຕາມຫຼັງເນາະ ເພາະວ່າມີຫຼາຍໆຄົນຖາມ ເຮືອນງາມໆຕ້ອງເຮັດປະຕູ ເພິ່ນວ່າມັນຈັ່ງເໝາະສົມ ເວລາທີ່ຄົນບໍ່ຢູ່ແລ້ວ ສັດສາວາສິ່ງຈຶ່ງບໍ່ຂຶ້ນໄປບ້ານຂອງນ້ອງແຕ. ອັນນີ້ກໍດຽວກະຊິເຮັດໃຫ້ພໍ່ແມ່ພີ່ນ້ອງ FC ເບິ່ງຕາມຫຼັງເດີພີ່ນ້ອງ. ແລະສະຫຼຸບມື້ຂຶ້ນມື້ໃດບັດນີ້? ເຮືອນຄົວແລ້ວ. ເຮືອນຄົວແລ້ວ. ປີໃໝ່ນີ້ບໍ່ໄດ້ຂຶ້ນບໍ່ ສະຫຼຸບແລ້ວນີ້ນະ? ບໍ່. ຍື່ນໄປເລີຍບັດນີ້? ຍື່ນໄປ. ໂອ້ ຄິດວ່າຈະຂຶ້ນປີໃໝ່ແລ້ວກໍ ບໍ່ທັນ. ບໍ່ທັນ ມັນບໍ່ມີຫ້ອງນ້ຳເນາະ ມາກໍບໍ່ຮູ້ຈັກເຂົາຈະຢູ່ຈັ່ງໃດເນາະ. ແມ່ນ. ໜຶ່ງມາບໍ່ມີຫ້ອງນ້ຳ ສອງມາບໍ່ມີບ່ອນເຮັດຢູ່ເຮັດກິນ ກໍເລີຍຍື່ນໄປເນາະ. ຍື່ນໄປ. ຕອນນີ້ບ່າວໂອລິກຳລັງໂທນຳ ຕາມເສົາ ເສົາເຮືອນຄົວຂອງນ້ອງແຕ ເພາະວ່າທາງບ່າວໂອລິນີ້ໄປສັ່ງເສົາຫຼາຍມື້ແລ້ວ ແຕ່ວ່າຍັງບໍ່ທັນມາ ຈຳເປັນຕ້ອງໄດ້ໂທນຳ ເພາະວ່າ FC ຫຼາຍໆຄົນກໍຢາກເບິ່ງວ່າ ເສົາເຮືອນຄົວນ້ອງແຕນີ້ຊິມາມື້ໃດ ຫຼືວ່າຊິລົງມືເຮັດມື້ໃດນັ້ນແຫຼະ. ແລ້ວໂທບໍ່ຮັບ. ໂທບໍ່ຮັບຊ້ຳ. ບໍ່ແມ່ນເອົາເງິນໂຕນໄປແລ້ວບໍ່ຈັກ. ຫຶ? ເອົາເງິນໂຕນແລ້ວບໍ່ຈັກ. ວ່າດອກເອີຍ. ຈັກແລ້ວ. ຂ້ອຍໃຫ້ເບີກໄປ 100,000 ໃຫ້ຄ່ານ້ຳມັນລົດໄຖ ເພື່ອໄປຕັດເອົາເດ້ເສົາສາມຕົ້ນໜຶ່ງ ເພິ່ນວ່າໄດ້ ໄດ້ ໄດ້ ເພິ່ນວ່າແຖວໜ້າເອົາກໍມີເດ້. ແລະຫຼັງຈາກທີ່ໄດ້ເສົາມາແລ້ວ ຈັ່ງຈ່າຍຄ່າເສົາບັດນີ້ນະ. ແມ່ນ. ຈ່າຍຄ່າເສົາແລ້ວກໍລົບເອົາ 100,000 ເລີຍເດ້ ເພາະວ່າເພິ່ນເບີກໄປຊື້ນ້ຳມັນເນາະ ກໍຢ້ານເພິ່ນບໍ່ມີນ້ຳມັນ ກໍຢ່າເຖາະເນາະ ມື້ອື່ນເນາະ. ຢ່າແຫຼະ ກໍຖ້າວ່າມັນ ໄດ້ໃຊ້ເພິ່ນເລີຍ ມັນບໍ່ທັນກໍພັງໄປນີ້ແຫຼະ ເຮັດຈັ່ງໃດເນາະ. ແມ່ນ. ເຮົາສັ່ງນຳເພິ່ນແຫຼະ ເຮົາຊິຄືນຄຳພັດເສຍສັດຈະເນາະ. ເພາະວ່າແນວໃດກໍຊິໃຫ້ຊ່າງຢຸດປະມານມື້ໜຶ່ງ. ໃຫ້ຊ່າງຢຸດນຳລູກນຳເມຍແດ່ເລີຍ. ໃຫ້ລາວຢຸດກ່ອນລູກກ່ອນເມຍລະບໍ່? ແມ່ນ. ແລະສະຫຼຸບມື້ຂຶ້ນມື້ໃດບັດນີ້? ເຮືອນຄົວແລ້ວ. ເຮືອນຄົວແລ້ວ. ປີໃໝ່ນີ້ບໍ່ໄດ້ຂຶ້ນບໍ່ ສະຫຼຸບແລ້ວນີ້ນະ? ບໍ່. ຍື່ນໄປເລີຍບັດນີ້? ຍື່ນໄປ. ໂອ້ ຄິດວ່າຈະຂຶ້ນປີໃໝ່ແລ້ວກໍ ບໍ່ທັນ. ບໍ່ທັນ ມັນບໍ່ມີຫ້ອງນ້ຳເນາະ ມາກໍບໍ່ຮູ້ຈັກເຂົາຈະຢູ່ຈັ່ງໃດເນາະ. ແມ່ນ. ໜຶ່ງມາບໍ່ມີຫ້ອງນ້ຳ ສອງມາບໍ່ມີບ່ອນເຮັດຢູ່ເຮັດກິນ ກໍເລີຍຍື່ນໄປເນາະ. ຍື່ນໄປ. ມີແຕ່ວ່າໃຫ້ FC ລຸ້ນໄປນຳເລື້ອຍໆ ຊ້າໆ ໄດ້ຜ້າເຫຼັ້ມງາມເນາະ. ແມ່ນແຫຼະ. ເພາະວ່າເຮົາຜູ້ເຮັດນີ້ກໍຢາກໃຫ້ມັນແລ້ວ ຢາກໃຫ້ມັນແລ້ວ ແລ້ວກໍຢາກໃຫ້ມັນງາມພ້ອມ. ແມ່ນໆ ຫຼາຍໆຄົນນະຢາກໃຫ້ບ່າວໂອລິເຮັດນຳສ້າງໃໝ່ໃຫ້ນ້ອງແຕ ເພິ່ນວ່າ. ເຮັດນຳສ້າງໃໝ່ບໍ? ອັນນີ້ກໍຟັງເບິ່ງກ່ອນ ວ່າມັນຊິມີງົບບໍ່ເນາະ. ແລ້ວແຕ່ຜູ້ໃຫຍ່ເພິ່ນໄດ໋. ແມ່ນແຫຼະ. ແລ້ວແຕ່ຜູ້ໃຫຍ່ເພິ່ນຢາກຊ່ອຍສ່ຳໃດ ເຮົາຊ່ອຍສ່ຳນັ້ນ. ເຮົາກໍຊິໄປວ່າຈັ່ງຊັ້ນຈັ່ງຊີ້ບໍ່ໄດ້ເນາະ ມັນກໍສຸດແລ້ວແຕ່ ແຕ່ວ່າຖ້າໃຫ້ ຜູ້ໃຫຍ່ເພິ່ນອັນນັ້ນ ເຮັດນີ້ເຮົາບໍ່ຂໍເດ້ ແຕ່ວ່າໃຫ້ເຮົາຂໍວ່າ ເຮົາຊິເຮັດແບບນັ້ນແບບນີ້ເດີ ໃຫ້ຜູ້ນັ້ນຜູ້ນີ້ນີ້ເຮົາບໍ່ຂໍ ແຕ່ວ່າເຮົາຖ່າຍລົງແລ້ວ ຄັນເພິ່ນເຫັນເພິ່ນເມດຕາເຮົາເອງ ເຮົາຈັ່ງເຮັດໄດ້ ກໍຈັ່ງໃຫ້ເນາະ. ແມ່ນ. ເພາະວ່າເຮົາບໍ່ສາມາດຊິຂໍແທນໃຜໄດ້ ເຮົາຈະນຳສະເໜີໄປແລ້ວ ຄັນເພິ່ນອີ່ຕົນ ຄັນເພິ່ນເຫັນສົມຄວນ ເພິ່ນຫາກເຮັດເອງດອກ ເຮົາບໍ່ຕ້ອງຈຳເປັນຕ້ອງບອກເພິ່ນກໍໄດ້ ແມ່ນບໍ່ ບ່າວແອນ? ຢ້ຽມບໍ່? ຢ້ຽມ. ຢ້ຽມ. ບ່າວແອນເກັ່ງຈັງເລີຍບໍ່? ເກັ່ງເລື່ອງໃດນະ? ເກັ່ງເລື່ອງມາຊ່ອຍກັນເຮັດວຽກນີ້ແລ້ວ. ແບບວ່າເບົາລີພື້ນດີໃຈໝູ່ຄູ່ມາ ແບບວ່າມາຫຸ້ມມາຫໍ່ກັນຫັ້ນນະ. ຊ່ອຍກັນທຸກມື້. ຊ່ອຍກັນທຸກມື້. ກິນເຂົ້າທຸກມື້. ກິນເຂົ້ານຳທຸກມື້. ເອົ້າ ເອື້ອຍຈູລີກັບແມ່ກົງວາລີເພິ່ນບໍ່ໄດ້ຮ້າຍໃດ໋ ມາກິນເຂົ້າມາກິນໂລດເພິ່ນວ່າ ຄະແນນລູກໆໄດ້ກິນ ບໍ່ໄດ້ແມ່ນວ່າເພິ່ນຊິທີ່ຊ່ອຍເຮັດເຮືອນເຮັດຊານໃຫ້ເບິດເປັນແສນບາດ. ເພິ່ນເຫັນ ເພິ່ນຍັງຊ່ອຍຊັ້ນ ເພິ່ນເຫັນເຮົາອີ່ມເພິ່ນກໍດີໃຈເນາະ. ແມ່ນ ອີ່ມອົກອີ່ມໃຈພ້ອມອີກ. ເພິ່ນບອກໃຫ້ເຈົ້າກິນໂລໆເດີເພິ່ນວ່າ. ບອກຂ້ອຍບໍ່? ແມ່ນ. ເພິ່ນເຫັນຂ້ອຍກິນຍອມບໍ່? ແມ່ນ. ເພິ່ນວ່າ ບ່າວແອນຄືກິນຍອມແທ້ ເພິ່ນວ່າ. ບໍ່ ບ່າວແອນເປັນຄົນກິນເປັນແຕ່ໃດມາ. ເບົາລີ ເບົາລີໂທບອກເພິ່ນແລ້ວ ບ່າວບອດກັບບ່າວຄຳໄພກິນກິໂລແຮງ. ເບົາລີວ່າ ມີແຕ່ບ່າວແອນກິນຍອມທີ່ສຸດ. ເວົ້າຫຍອກກັນເດີເນາະ ນີ້ເນາະ ເວົ້າຫຍອກກັນ. ເພາະວ່າເພິ່ນເບິ່ງຄລິບເຮົາທຸກຄລິບເລີຍ ທຸກຄົນເລີຍ ເພິ່ນເບິ່ງ. ສາທຸ ເພິ່ນໃຫ້ກຳລັງໃຈທຸກຄົນ. ໂອ້ ດີໃຈແຮງເດ້ເບົາລີເອີຍ. ແມ່ນ. ດີໃຈຫຼາຍ. ແມ່ນ ຄືວ່າເພິ່ນໃຫ້ເຮົາເປັນສະພານບຸນໃຫ້ ເວົ້າງ່າຍໆຊະພີ່ນ້ອງ ຜູ້ໃຫຍ່ເພິ່ນນະ ເພິ່ນໃຊ້ຜູ້ໜຶ່ງແລ້ວກໍແລ້ວ. ແມ່ນ ເພາະວ່າເຮົາເປັນທີມງານດຽວກັນ ແລ້ວເພິ່ນໃຊ້ຜູ້ໜຶ່ງແລ້ວກໍແລ້ວໄປ. ເຮົາກໍຖ່າຍນຳກັນ ມີຫຍັງກໍກິນຢູ່ກິນນຳກັນ ຊ່ອຍກັນ ເນາະ. ເຮົາກໍຮູ້ກັນຢູ່ແລ້ວເດ້. ສົມມຸດວ່າມື້ໃດບ່າວແອນເປັນສະພານບຸນ ເຮົາກໍໄປຖ່າຍນຳ. ແມ່ນ ຖ່າຍນຳກັນຄືເກົ່າ. ແບບວ່າ ບໍ່ແມ່ນວ່າເພິ່ນບໍ່ເຊື່ອມົກເຊື່ອໃຈ ເພິ່ນເຊື່ອມົກເຊື່ອໃຈເບິດທຸກຄົນໃນທີມງານ ແຕ່ວ່າເພິ່ນໄດ້ໃຊ້ຜູ້ໜຶ່ງແລ້ວເພິ່ນກໍໂອເຄ. ແມ່ນໆ ເພາະວ່າມັນເປັນຜູ້ໃຫຍ່ທ່ານດຽວເດ້. ໂດຍ ມັນບໍ່ໄດ້ມີມາຫຼາຍທາງ. ຊິໃຫ້ຜູ້ໜຶ່ງຊື້ໝີ່ ຜູ້ໜຶ່ງຊື້ໄຂ່ ມັນບໍ່ເປັນແບບນັ້ນນະ. ແມ່ນໆ. ມັນນັ້ນຫຼາຍເທື່ອເພິ່ນວ່າມັນບໍ່ຄັກ ມີແຕ່ວ່າແນວໃດເພິ່ນກໍຮັກແພງຄູ່ຄົນຢູ່ແລ້ວ ເບິດທີມງານ. ມື້ນີ້ກິນເຂົ້າກັບຫຍັງ ມື້ນີ້ຕົ້ມໄຂ່ບໍ່? ຕົ້ມໝີ່. ຕົ້ມໄຂ່. ຕົ້ມໄຂ່ກັບຕຳບັກຫຸ່ງບໍ່? ແມ່ນໆ ເຈົ້າຊິຕຳບໍ່ບັກຫຸ່ງ? ຂ້ອຍຊື້ບັກຫຸ່ງມາໃຫ້ຕຳ. ເບົາບອດຕຳແຊບ. ເອົ້າ ພີ່ນ້ອງເອີຍ ກໍພໍດີວ່າເມື່ອກີ້ນີ້ຖາມເລື່ອງຂຶ້ນບ້ານນຳເບົາໂອລິ ເພິ່ນວ່າພຸ້ນແຫຼະ ຫຼັງຈາກທີ່ເຮືອນຄົວແລ້ວ ເພາະວ່ານ້ອງແຕ ນ້ອງຕິກ ນ້ອງມິກມານີ້ ມັນບໍ່ມີບ່ອນເຮັດຢູ່ເຮັດກິນຫັ້ນນະ ພີ່ນ້ອງເອີຍ. ແລະທີນີ້ເບົາໂອລິເພິ່ນກໍເລີຍສະຫຼຸບວ່າ ໃຫ້ມັນແລ້ວເຮືອນຄົວອີ່ຫຍັງຕ່າງໆພ້ອມກັນ ຈັ່ງຂຶ້ນບາດດຽວເລີຍ ເພິ່ນວ່າ. ຫຼືວ່າເພິ່ນຊິມາເຊີໄພແບບວ່າສົງການແລ້ວຂຶ້ນເລີຍບໍ່ ຫຼືວ່າຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ສ່ວນວ່າດ້ານລ່າງນີ້ກໍຢູ່ເຢັນ ພີ່ນ້ອງເອີຍ. ນີ້ແຫຼະຕຽງທີ່ທາງພວກເຮົາເຮັດໄວ້ກໍຕັ້ງໄວ້ນີ້ເລີຍ. ຖືວ່າພື້ນນີ້ກໍປ້າກ້ຽງຄັກ. ຄັນວ່າບໍ່ມີເງິນມີຄຳນີ້ ບໍ່ປູກໍຍັງໄດ້ ພື້ນຖືວ່າໂອເຄແລ້ວສ່ຳນີ້ ສຳລັບບ່າວແອນຄິດວ່າໄດ໋. ເພາະວ່າເປັນຫຍັງວ່າບໍ່ປູກໍໄດ້ ຢ້ານມັນມື່ນ. ພໍດີຍາມຝົນຟ້າໃສ່ເນາະ ຄິດໄວ້ວ່າຊິໂອເຄແລ້ວ. ແລ້ວກະມີ FC ຫຼາຍໆຄົນຄອມເມັນເຂົ້າມາ ເພິ່ນວ່າ ໂອ້ ເປັນຫຍັງຄືບໍ່ທຳອັນແນວກັ້ນປະຕູໄວ້ແດ່ ເພິ່ນວ່າຢ້ານໝາຢ້ານແມວຂຶ້ນເຮືອນຂອງນ້ອງແຕນີ້ແຫຼະ. ກໍຄືເພິ່ນຈະຍັງເຮັດຢູ່ເດີພີ່ນ້ອງ ແຕ່ວ່າຍັງບໍ່ໄດ້ເຮັດຕອນນີ້ ເພາະວ່າມັນບໍ່ມີສະຫວ່ານເຈາະເສົານີ້ແຫຼະ ນີ້ ສະຫວ່ານເຈາະເສົາ ແບບວ່າປິດເປີດອອກຫັ້ນນະ. ເພິ່ນກໍເລີຍວ່າຢາກເອົາສະຫວ່ານມາເຮັດດີໆນັ້ນແຫຼະ ເພິ່ນຈຶ່ງວ່າຊິເຮັດ. ສ່ວນເລື່ອງເຮືອນຄົວນະ ກະອີກປະມານບໍ່ດົນແຫຼະ ກໍຈະໄດ້ສືບງານຕໍ່ເນາະ. ກໍຄ່ອຍອັບເດດ ເພາະວ່າທາງຊ່າງເພິ່ນນີ້ກໍນີ້ແຫຼະ ຈະເຮັດໃຫ້ມັນເສັດສິ້ນຮຽບຮ້ອຍ ເພາະວ່າເພິ່ນຢາກໃຫ້ເຮັດໂຕນີ້ເນາະ. ພີ່ນ້ອງເອີຍ ເອົາເລື່ອງຫຍັງນະຮະ? ນິນທາ ນິນທາ ນິນທາໃຜນະ? ນິນທາບ່າວບອດ. ເລື່ອງໃດນະ? ລາວບໍ່ໄດ້ລາງວັນ ລາວໄຫ້ເດີ. ໂອ້ ບ່າວບອດນ້ອຍໃຈແລ້ວ. ເປັນຂ້ອຍ ຂ້ອຍກໍນ້ອຍໃຈຄືກັນ ຂ້ອຍກໍໄດ້. ອັນນີ້ຂ້ອຍພື້ນ ເຕີບໄດ້ ອັນເລື່ອຍ ອັນເລື່ອຍຊິເຂົ້າ ເລື່ອຍຊິເຂົ້າ ຈັກໜ້ອຍກ່ອນ ອອກມາລະ ເອົາເກັບກ່ອນ. ເລື່ອຍໃສ່ ຈັກໜ້ອຍດຽວເມືອພ້ອມກັນເດີ ຈັກໜ້ອຍເດີ. ພີ່ນ້ອງເອີຍ ຊິຕໍ່ຄັນໄດບໍ່ລຸງ ອັນນັ້ນນະ? ມັນບໍ່ເຖິງ. ອໍ ເພິ່ນຕອກຄັນໄດ ເພິ່ນຊິຂຶ້ນໄປຕອກໂຕນີ້ພີ່ນ້ອງ ໃຫ້ມັນແລ້ວເດ້ ເພາະວ່າມັນຍັງຕີງແກລັບໆໆໆຢູ່ ກໍເລີຍວ່າເຮັດໂຕນີ້ໃຫ້ມັນແລ້ວເລີຍ. ພໍ່ລຸງນະ ລາວໄປພັກຜ່ອນແຫຼະ. ລາວບໍ່ຢາກເມືອຕາເວັນອີ່ຫຼີເນາະ. ນີ້ແຫຼະພີ່ນ້ອງເອີຍ ກໍຖືວ່າການງານມື້ນີ້ກໍຖືວ່າປິດຈັອບ ປິດຈັອບແລ້ວ ບໍ່ມີຫຍັງທີ່ໃຫ້ອັບເດດຕໍ່ໄປແລ້ວພີ່ນ້ອງ. ກໍມີແຕ່ວ່ານີ້ແຫຼະ ຖ່າຍໄປເລັກໆນ້ອຍໆນີ້ແຫຼະ ເພາະມັນເບິດງານຖ່າຍແລ້ວເດ້. ເອົາງ່າຍໆກໍໄດ້ ມັນເບິດແລ້ວ ມັນສິ້ນສຸດງານແລ້ວເດ້. ຈັກຊິຖ່າຍອີ່ຫຍັງ ກໍມີແຕ່ວ່າເລື່ອງອັນຖ້າຂຶ້ນບັນໄດນີ້ກໍດຽວກໍຊິເຮັດໃຫ້ FC ຢູ່ເດີ ເພາະວ່າ FC ຫຼາຍໆຄົນກໍເປັນຫ່ວງຫຼາຍ. ຕ້ອງເຮັດໃຫ້ເພິ່ນແດ່ເດີ ບ່າວແອນ ເພິ່ນວ່າ. ໂດຍ ພີ່ນ້ອງກໍຍັງຊິໄດ້ຢູ່ ຍັງຊິເຮັດໃຫ້ຢູ່. ນີ້ແຫຼະ ທາງພໍ່ລຸງລາວກະຈະຕໍ່ບັນໄດພີ່ນ້ອງເອີຍ. ດຽວບ່າວແອນຈະອັບເດດໂຕນີ້ແຫຼະໃຫ້ພໍ່ແມ່ພີ່ນ້ອງ FC ປ້າລຸງເບິ່ງກ່ອນ ເພື່ອວ່າເພິ່ນຢາກເບິ່ງວ່າອັບເດດຫຍັງເຮັດຫຍັງ ກະມີແຕ່ວ່າອັບເດດໄປທຸກສະຖານະການນີ້ແຫຼະ. ມັນເປັນງານສຸດທ້າຍ ມື້ສຸດທ້າຍ ສິ້ນສຸດທ້າຍ ກໍວ່າກັນໄດ້ ຄັນວ່າງ່າຍໆກໍໄດ້. ຮູ້ສຶກວ່າຮ້ອນແຮງຫຼາຍພີ່ນ້ອງເອີຍ ມື້ນີ້ນະ. ສະແດງວ່າຄັນຕອກໂຕນີ້ແລ້ວ ແລ້ວກໍເບິດແລ້ວເນາະລຸງ. ເບິດແລ້ວ. ມີແຕ່ເມືອແລ້ວບັດນີ້ເນາະ. ໂດຍ. ມື້ທີ່ເລີ່ມເຮັດວຽກໃໝ່ພຸ້ນແຫຼະຈັ່ງມາເນາະ. ໂດຍ ເພິ່ນວ່າພັກມື້ໜຶ່ງ. ພັກມື້ໜຶ່ງ ມື້ສອງມາແລ້ວມາລຸຍອີກເນາະ. ລຸຍເຮັດເຮືອນຄົວໄດ້ບັດນີ້ເນາະ. ພັກມື້ໜຶ່ງ ໃຫ້ພັກແຕ່ມື້ອື່ນ ພໍດີທາງລູກລາວກະເມືອເຮັດອັນນັ້ນລາວ ຫ້ອງນ້ຳເນາະ. ໂດຍ. ຖືວ່າແລ້ວ ຖ້າວ່າເຮັດຫ້ອງນ້ຳແລ້ວກໍໄດ້ ພຸ້ນແຫຼະ ບໍ່ມີໂອກາດ ບາງທີໄດ້ເຂົ້າໄປອັບເດດຫ້ອງນ້ຳລາວກໍເປັນໄປໄດ້ນະ ພີ່ນ້ອງເນາະ. ຖ້າມີໂອກາດຜ່ານໄປທາງນັ້ນ ພີ່ນ້ອງເອີຍ. ແລ້ວເນາະ. ມັນຈະຢ່ວງເທິງບໍ່? ຈັກແລ້ວ ມາຂຶ້ນຢູ່ເທິງພີ້ກໍໄດ້ ບໍ່ຕອກກໍໄດ້ ມາຂຶ້ນຢູ່ເທິງເຮືອນແລ້ວເຮົາກໍຍ່າງອອກໄປຫັ້ນນະ ກໍໄດ້ແລ້ວ ອັນເດ. ບໍ່ຮັກດອກ ຂຶ້ນໄປເດ້ ມັນບໍ່ງ່າຍເງີບ ມັນບໍ່ຊັນເນາະ ເອົາມັນຊັນແລ້ວມັນງ່າຍ. ເອົາ ພີ່ນ້ອງເອີຍ ເພິ່ນກະນີ້ແຫຼະ ຊິໃຊ້ໂຕນີ້ ຫຼືວ່າຕີຕະປູໃສ່ນີ້ແຫຼະ ນີ້ໃຫ້ມັນແໜ້ນ ເພາະມັນຕີງແຕັບໆໆ ຖ້າເຮົາບໍ່ຕີງ. ຖືວ່າເສັດສິ້ນແລ້ວມື້ນີ້ ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ກໍມີແຕ່ວ່າອັບເດດເລາະໆແລະໆແຖວນີ້ ໃຫ້ພໍ່ແມ່ປ້າລຸງເບິ່ງ. ໂຕໃດກໍໄດ້ບໍ່? ດຽວເອົາໃຫ້ເບິດຄຸເລີຍ ຈັ່ງບໍ່ຍາກ. ໂຕນີ້ຊິຖ່າຍ ໂຕນີ້ຊິຖ່າຍ. ຖ່າຍບໍ່ນີ້? ແມ່ນ ບໍ່ໃຫ້ຄົນຂຶ້ນເລີຍ ປິດໄວ້. ຄືວ່າຢ້ານພະລາດຫວາ? ຄືວ່າຖ້າບໍ່ໄດ້ແລ້ວຢ້ານພະລາດ. ນີ້ແຫຼະ ລົງມາຕະຫຼາດຮູ້ສຶກວ່າເຢັນຫຼາຍເດ້. ເຢັນໃດ ເຢັນ ເຢັນ ເຢັນກວ່າຢູ່ເທິງ. ຢູ່ເທິງນີ້ເປັນອາຍຖ້ວນ ຖ້ວນ ຖ້ວນເນາະ ບ່າວຄຳໄພ. ແມ່ນ. ໂອ້ ນີ້ແຫຼະສີທີ່ເພິ່ນຊິເກັບຈັກໜ່ອຍ. ບໍ່ໄດ້ນອນເທິງເລີຍເດ້. ຄິດວ່ານອນບໍ່ໄດ້ທາງເທິງເນາະ. ນອນບໍ່ໄດ້ ບໍ່ມີພັດລົມ ນອນບໍ່ໄດ້. ມີພັດລົມກໍບໍ່ໄດ້ ຄັນກາງເວັນ ຄັນກາງຄືນລະໄດ້ຢູ່. ຄືນ ກາງຄືນກໍຮ້ອນບໍ່? ໂອ້ ນອນຢູ່ຕຽງກອງຕະລາງແຫຼະ. ຂ້ອຍຄືນອນຢູ່ຫຼັງຄາຕອນຄືນຮ້ອນ. ຄືນອນສູງແທ້ນະ. ສູງແລ້ວ ນອນຢູ່ຫຼັງຄາມັນເຢັນ. ຍັງເວົ້າໄປ. ເອົ້າ ມັນຮ້ອນເດ້ ມັນຢູ່ໃສມັນຢູ່ຍາກ ນອນຢູ່ຫຼັງຄາຈ້ອຍ ເອົາແລ້ວ. ເຮືອນເຖົ້ານັ້ນບໍ່ເວົ້າ ເປີດພັດລົມຈົນຮອດ 6 ໂມງເຊົ້າກໍຍັງບໍ່ໄດ້ເໝາະ ຍັງປິງປິງປິງຢູ່ນີ້. ໂອ້ ດິນໄຟຫຼາຍກໍໜັກ. ໃຄຢູ່ ມັນຍັງມີເຊຍເຮືອນຂອງເຈົ້າ ມີເກີຍ ບໍ່ວ່າບໍ່ໄດ້ແອ້ມເບິດເດ້ ຮ້ອນກໍນອນນອກ. ມີແຕ່ບັກນ້ອຍໆກັບລຸງມັນແຫຼະນອນຢູ່. ໃຜນອນໃນຕະລຸ່ມຕະລ່າງນະ ຫ້ອງຕະລ່າງນະ? ບໍ່ໄດ້ເຂົ້າໄປນອນຊ້ຳນະ ມັນຮ້ອນ. ຖ້ານອນຍາມໜາວ. ໂດຍ. ມັນວ່າແບບນີ້ມັນເຂົ້າບໍ່ໄດ້ເລີຍ ບໍ່ໄດ້. ມີແຕ່ຖ້າຍາມໜາວຈັ່ງເຂົ້າເນາະ. ໂດຍ. ຍາມໜາວອຸ່ນຄັກເນາະ. ອຸ່ນຄັກ ສ່ວນຫຼາຍນອນຢູ່ເຮືອນເກົ່າຫຼາຍກວ່າ. ຊິໄດ້ມ້າງມື້ນີ້ ແລ້ວອັນນີ້ກໍແລ້ວເສັດສິ້ນຊຸແຖວນີ້ ແລ້ວກໍເມືອມ້າງ. ທາງເອື້ອຍເພິ່ນໃຫ້ມ້າງອອກບໍ່? ໂດຍ. ໃຫ້ມັນເດີ່ນໂລ່ງໆເນາະ. ໂດຍ. ໃຫ້ມັນສະອາດ ເອົາງ່າຍໆກໍໄດ້. ເພາະໄດ້ເຮືອນໃໝ່ແລ້ວບໍ່ຄັກໆ ໂອ້ຍ ຫາໃຊ້ໄດ້ຫັ້ນນະ ເອົາມາເຮັດເອງເບິດເທົ່າໃດລ້ານ. ມັນເປັນຕື້ ມັນເປັນຕື້ເຮັດເອງ ແມ່ນຂອງງ່າຍໆເນາະ ພໍແຊ່ ລຸ້ນແຊ່ພຸ້ນນະນີ້ຮະ. ມັນຮ້ອນ ໂທລະສັບຮ້ອນ ແບັດເຫຼືອ 10% ບາດນີ້. ໂອ້ໂທ້ ແຍ່ຂ້ອຍເບິ່ງແດ່ ບ່າວແອນ. ເອົາລຸ້ນແຊ່ ເບິ່ງແດ່ ເອົາລຸ້ນແຊ່ນ້ຳກ້ອນ ເບິ່ງແດ່ ມັນຊິນັ້ນແຫຼະ. ບໍ່ເຄີຍເຫັນອັນນີ້ ລຸ້ນນີ້ບໍ່ ຄັ້ງແລກບໍ່ເຄີຍເຫັນນີ້ ເລີຍເຫັນຄັ້ງແລກ. ຂ້ອຍຍຳໜີກໍໄດ້ ຂ້ອຍຢ້ານມັນແຕກ ບໍ່ໄດ້ດຽວນີ້ນະ ຂ້ອຍຢ້ານມັນແຕກ ຂ້ອຍ ຮ້ອນກະທົບ ຮ້ອນກະທົບເຢັນ ມັນອັນຕະລາຍເດ້. ເຊື່ອມບໍ່ແບັດ ຈັກແຫຼະ ນຳລາວແຫຼະ ແບັດ ມັນບໍ່ຄືອັນນັ້ນໃດ ມັນຮ້ອນກະທົບເຢັນ ມັນອັນຕະລາຍເດ້. ໂອ້ ມັນໂປ່ງເລີຍ. ມັນຮ້ອນແຮງ ເອົາເຂົ້າໜ້ອຍໜຶ່ງ ເອົາອອກມາ ເພາະມັນວ່າ ຫຼັງມັນແບັດ ຫຼັງໂທລະສັບມັນເຢັນໜ້ອຍໜຶ່ງ ມັນ ໃຜວ່າໂທມາວ່າ ຮ້ອນເດ້ ມັນຮ້ອນ ມັນທຳງານແຮງແດ່ ແບັດມັນເບິດໄວ. ມັນທຳງານໜັກໂພດເນາະ. ແມ່ນ ມັນໃຊ້ງານເກີນຂອບເຂດແລ້ວ ມັນເນັດກະຊ້າ. ໂອ້ຍ ກະນ້ຳຍັງຕ້ອນ ຄັກນະແມ່. ເອເລ່ ເອເລ່ ຢູ່ແຕ່ເພິ່ນລະ. ບ່າວໂອລິ ສັ່ງຊ່າງມາແດ່ ຊ່າງທາງນີ້ລົງງານແລ້ວນີ້ ຊ່າງທາງນີ້ຢາກເມືອແລ້ວໄດ໋ນີ້. ບໍ່ກະໄຟ ຄຶ່ງໃຫ້ລາວແດ່ ບໍ່ກະໄຟ. ນີ້ແຫຼະ ທາງພໍ່ລຸງລາວຊິຕອກນະ ແລ້ວຢ້ານມັນໄຫຼນະ ຢ້ານມັນໄຫຼໄປທາງຂ້າງນະ. ບໍ່ໄຫຼເດີ ບໍ່ໄຫຼ. ແດດແຮງອີ່ຫຼີ ຕີສອງດອກກໍພໍແລ້ວລຸງ ຕີຫຍັບລົງມາອີກ ມັນຖືກບໍ່ ມັນຕຶງໆໆໆນະ ນັ້ນແຫຼະ. ນັ້ນເດ້ ນັ້ນເດ້ ຕີຫຍັບຢູ່ລຸ່ມບາດນີ້ ຕີຫຍັບຂຶ້ນອີກ ນັ້ນແຫຼະ ນັ້ນແຫຼະ ພໍຕີແຕ່ບ່ອນທີ່ມັນໂນນໆ ມັນຈັ່ງບໍ່ຫັກ. ແມ່ນແລ້ວ ແລ້ວແຫຼະ ຕອກຫຍັບລົງມາອີກຫັ້ນນະ ເພາະວ່າທາງລຸ່ມມັນກໍຍັງບໍ່ໄດ້ຕອກເດ້. ບໍ່ແມ່ນຫາກະຕອກດອກດຽວໜຶ່ງບໍ່ຈັກ. ຕອກອີກໃນກາງມັນ ສົ້ນມັນກໍຍັງມາຕອກ ຕີງແປລັບໆໆໆ. ຖືວ່າເສົານີ້ກະເກັບເປັນທີ່ຮຽບຮ້ອຍພີ່ນ້ອງ ຖືວ່າອອກມາງາມ. ເກັບອອກມາງາມຫຼາຍພີ່ນ້ອງເອີຍ. ຄັກໆໆໆ ບາດນີ້ ຫຼາຍພີ່ນ້ອງເອີຍ ຖືວ່າໂອເຄແລ້ວບາດນີ້ ນີ້ແຫຼະ ປາໂຕ ເກັບຄ້ອນຕີມາແຕ່ໃສເດນີ້ ຄ້ອນຕີພັນປີກໍມີບາດນີ້. ເກັບມາແຕ່ຊ້າ. ໜັກແຮງອີ່ຫຼີ. ຖືວ່າໂອເຄ ສຳລັບບັນໄດ ສຳລັບບັນໄດບ້ານເນາະ ຖືວ່າງາມຫຼາຍ. ໂອເຄແລ້ວສຳລັບນີ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຈະໃຫ້ອັບເດດມື້ນີ້ນະ ມີແຕ່ວ່າອັບເດດຮອບໆນີ້ກໍຂໍຕົວຈົບຄລິບແລ້ວແຫຼະ ພີ່ນ້ອງເອີຍ ມື້ນີ້ຫັ້ນນະ ເພາະມັນກໍເບິດວຽກເບິດງານເຮັດແລ້ວ. ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈ ທີ່ເຂົ້າມາຮັບຊົມຄລິບຕັ້ງແຕ່ຕົ້ນຈົນຈົບ. ນີ້ແຫຼະພີ່ນ້ອງເອີຍ ແດດແຮງອີ່ຫຼີ ໂຄດແດດເລີຍ. ອຸນຫະພູມຈັກອົງສາຕອນນີ້? ໂອ້ ແດດແຮງອີ່ຫຼີຫຼໍນີ້ 39 ອົງສາແຫຼະອຸນຫະພູມ. ຮ້ອນແຮງເລີຍມື້ນີ້. ເອົາ ຂໍຕົວຈົບຄລິບກ່ອນພີ່ນ້ອງ ແດດຫຼາຍ ແດດອີ່ຫຼີຫຼໍ ແດດ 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 ພີ່ນ້ອງເອີຍ.